ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດແຈ່ວໝາກນັດ ສຳລັບພັນປາພັນຊີ້ນກິນເອງງ່າຍໆ. ເຄື່ອງປະກອບຕ່າງໆ ລາຍລະອຽດແມ່ບ້ານຈະຂຽນໄວ້ເທິງຄລິບໃຫ້ພວກເຈົ້າເດີ້. ກ່ອນອື່ນເຮົາກໍມາເອົາອັນໝາກນັດ ແລ້ວກໍເອົາຫອມແດງ, ກະທຽມ, ຫົວຂ່າ, ຫົວຂີງ, ຫົວສີໄຄ, ໝາກເຜັດ ແລ້ວກໍມາປັ່ນເຂົ້າກັນໃຫ້ລະອຽດດີ. ຫຼັງຈາກນັ້ນຂັ້ນຕອນຕໍ່ມາເຮົາກໍຈະເອົາມາຂ້ຽວ ໃຫ້ມັນສຸກ ໃຫ້ມັນຂຸ້ນ ໃຫ້ມັນແຊບຫັ້ນນາ. ແລ້ວແມ່ບ້ານຈະຕື່ມນ້ຳຕານອ້ອຍໃສ່, ກະປິໃສ່, ນ້ຳປາ, ນ້ຳໝາກຂາມ, ແປ້ງນົວ, ແມ່ບ້ານໃສ່ແປ້ງນົວເຈ. ຫຼັງຈາກນັ້ນເຮົາກໍຈະມາຄົນໄປຄົນມາ ຄົນມາຄົນໄປປະມານ 15 ນາທີ. ແລ້ວເຮົາກໍມາຊີມວ່າແມ່ນເຜັດແມ່ນເກືອ ຈາງອັນໃດເຮົາກໍຕື່ມອັນນັ້ນ. ສະເພາະແມ່ບ້ານເອງ ຂ້ອຍມັກໃສ່ນ້ຳຕານຊາຍອີກ ເພີ່ມຄວາມຫວານໜ້ອຍໜຶ່ງ ແລ້ວກໍໃສ່ນ້ຳມະຂາມປຽກອີກ. ລົດຊາດອອກມາຈະແບບວ່າສົ້ມຫວານນົວເຜັດ ເຄັມ ສີ່ລົດຊາດ ຄົບຫ້າລົດຊາດນີ້ແຫຼະ ຈະປະມານນີ້. ຫຼັງຈາກນັ້ນສຸກຮຽບຮ້ອຍແລ້ວ ໜ້າຕາເພິ່ນອອກມາຈະປ່ຽນສີມາເປັນແບບນີ້ ພີ່ນ້ອງເອີຍ. ສູດນີ້ຮັບຮອງວ່າແຊບ. ພວກເຈົ້າສາມາດເຂົ້າໄປເບິ່ງລາຍລະອຽດ ຫຼືວ່າວິດີໂອເຕັມໄດ້ທາງແມ່ບ້ານແມ່ເຮືອນລາວຟູດແຊນແນວໄດ້ເດີ້. ແລ້ວລະເດ້ ສູດນ້ຳແຈ່ວພັນປາພັນຊີ້ນ ງ່າຍໆ ງ່າຍໆ ບ້ານໆ. ພີ່ນ້ອງລອງເອົາສູດນີ້ໄປເຮັດກິນເບິ່ງເດີ້ ຮັບຮອງວ່າແຊບ. ເຮັດກິນດີ ເຮັດຂາຍໄດ້ເງິນ. ກໍເຄື່ອງພັນຕ່າງໆ ກໍຈະມີຫອມ ແນວພັນທຸກຊະນິດຫັ້ນລະເນາະ, ມີອັນໃດກໍພັນອັນນັ້ນລະນະ. ໜ້າຕາອອກມາຈະປະມານນີ້ ພີ່ນ້ອງເອີຍ.